ຄິດວ່າການຢາດນ້ຳນີ້ເປັນການອຸທິດສ່ວນກຸສົນດຽວນີ້ ແມ່ນບໍ່? ສະນັ້ນການຢາດນ້ຳບໍ່ແມ່ນການອຸທິດສ່ວນກຸສົນ, ການອຸທິດສ່ວນກຸສົນກໍບໍ່ແມ່ນຢາດນ້ຳ. ແຕ່ໃນຂະນະທີ່ຢາດນ້ຳອຸທິດສ່ວນກຸສົນໄດ້ເນາະ, ເຈົ້າຈະມີນ້ຳຢາດ ຫຼື ບໍ່ມີນ້ຳຢາດກໍຢ່າ, ການອຸທິດສ່ວນກຸສົນກໍຄືເປັ່ງຄຳເວົ້າອອກມາວ່າ ຂໍອຸທິດສ່ວນບຸນນີ້ໃຫ້ແກ່ບຸກຄົນນີ້ ບຸກຄົນນັ້ນ, ໃຫ້ແກ່ຜູ້ນີ້ຜູ້ນັ້ນ ຫຼື ໃຫ້ແກ່ສັບພະສັດທັງຫຼາຍເລີຍ. ເວົ້າໃຫ້ເຂົາຮັບຮູ້ນະ. ຄັນເຈົ້າບໍ່ເວົ້ານີ້ເຂົາບໍ່ຮູ້ເນາະ, ເມື່ອເຂົາບໍ່ຮູ້ເຂົາຈະອະນຸໂມທະນາບຸນໄດ້ຈັ່ງໃດ? ການອຸທິດສ່ວນບຸນກໍຄືເພື່ອປະໂຫຍດແກ່ການໃຫ້ເຂົາໄດ້ຮັບຮູ້ ແລ້ວເຂົາອະນຸໂມທະນາສາທຸການນຳເຮົາ. ເຫດບາງປະເພດນະ ສົມມຸດເຂົາບໍ່ຮູ້ຂຶ້ນມານີ້ ເຮັດຈັ່ງໃດລະ? ເຮົາກໍເລີຍຕ້ອງເວົ້າອອກມາເລີຍວ່າ ຂ້າພະເຈົ້າໄດ້ເຮັດບຸນມາມື້ນີ້ ຂໍແບ່ງບຸນທັງໝົດນີ້ໃຫ້ກັບຜູ້ນີ້ເດີ ໃຫ້ກັບຜູ້ນັ້ນເດີ ໃຫ້ແກ່ຍາດຕິກາວົງສາເດີ. ໃຫ້ເວົ້າອອກມາແບບນີ້. ພະເຈົ້າພະສົງຈະມາໃຫ້ພອນຕອນຢາດນ້ຳ ຫຼື ບໍ່ໃຫ້ພອນບໍ່ກ່ຽວເນາະ, ໃຫ້ເຮົາຕັ້ງໃຈ ແລ້ວກະອຸທິດສ່ວນກຸສົນ ເປັ່ງຄຳເວົ້າອອກໄປແບບນີ້ກໍສຳເລັດປະໂຫຍດ. ຈະເວົ້າອີ່ຫຍັງກໍຢ່າ, ຂໍໃຫ້ເວົ້າວ່າ ຂໍອຸທິດສ່ວນບຸນນີ້ໃຫ້ກັບຜູ້ນີ້ຜູ້ນັ້ນເປັນຕົ້ນ, ກໍສຳເລັດປະໂຫຍດໃນການອຸທິດສ່ວນກຸສົນຕອນຢາດນ້ຳ. ເຖິງແມ້ບໍ່ມີນ້ຳເລີຍກໍສຳເລັດປະໂຫຍດໄດ້ ຫາກເວົ້າແບບນີ້. ຄັນເຈົ້າມີນ້ຳຢາດ ແຕ່ເຈົ້າບໍ່ໄດ້ຄິດແນວນີ້ ບໍ່ໄດ້ເປັ່ງວາຈາອອກມາແບບນີ້ ມັນກໍບໍ່ເປັນການອຸທິດ. ເຫຼົ່າເທວະດາ